ທຸກຄົນຮູ້ຫຼືບໍ່ວ່າ ພາວະນ້ຳຕານໃນເລືອດຕ່ຳ ອັນຕະລາຍທຽບເທົ່າສະໂຕກໄດ້ເລີຍເນາະ. ແລະ ເປັນຫຍັງຄືເວົ້າວ່າພາວະນ້ຳຕານຕົກຈຶ່ງອັນຕະລາຍບໍ່ແພ້ສະໂຕກ? ຕ້ອງເຂົ້າໃຈກ່ອນວ່າ ຮ່າງກາຍຂອງຄົນເຮົາ ສະໝອງຕ້ອງໃຊ້ນ້ຳຕານ ກລູໂຄສ ເພື່ອເປັນພະລັງງານເນາະ. ຖ້າມື້ໃດສະໝອງຂາດພະລັງງານເນາະ ຄ້າຍໆກັບສະໝອງມັນຂາດເລືອດເນາະ. ເພາະຖ້ານ້ຳຕານຕ່ຳເກີນໄປ ເຮັດໃຫ້ສະໝອງຂາດພະລັງງານ ແລະ ຄົນທີ່ມີພາວະນ້ຳຕານຕ່ຳ ສ່ວນຫຼາຍມັນຈະພົບໃນຄົນທີ່ເປັນເບົາຫວານເນາະ ທີ່ກິນຢາຄຸມເບົາຫວານ ຫຼື ສັກຢາອິນຊູລິນຢູ່ເນາະ ແລະ ຄົນທີ່ກິນເບົາຫວານໃນກຸ່ມຂອງຊັນໂຟຢູເຣຍເນາະ ຕົວນີ້ຫັ້ນຈະເຮັດໃຫ້ມີການທີ່ຄວບຄຸມນ້ຳຕານໄດ້ຍາວນານ ແລະ ເຮັດໃຫ້ນ້ຳຕານຕົກ ຫຼື ຕ່ຳໄດ້ນັ້ນເອງ. ແຕ່ຖ້າເມື່ອໃດນ້ຳຕານໃນເລືອດເຮົາຕ່ຳກວ່າ 70 ມິລລີກຣາມຕໍ່ເດຊິລິດ, ສະໝອງຈະຫຼັ່ງສານອາເດຣນາລິນ, ຄໍຕິໂຊນ ຫຼື ກລູຄາກອນອອກມາ. ແຕ່ຖ້າມື້ໃດທີ່ນ້ຳຕານຕ່ຳກວ່າ 50 ມິລລີກຣາມຕໍ່ເດຊິລິດເນາະ ຫຼື ຕອນນັ້ນສະພາບສະໝອງມັນຍັງປັບບໍ່ທັນເນາະ ກໍຄືສະໝອງມັນຈະດັບ ບາງສ່ວນເນາະຂອງສະໝອງມັນຈະດັບເນາະ ຈະຮູ້ສຶກວ່າມັນຈະຢຸດທຳງານໃນບາງສ່ວນ ໃຫ້ຮູ້ສຶກຄືເປັນອຳມະພາດເຄິ່ງໂຕຊົ່ວຄາວປະມານນີ້ເນາະ. ແລະ ໃນງານວິໄຈພົບວ່າ ຖ້ານ້ຳຕານຕ່ຳກວ່າ 40 ມິລລີກຣາມຕໍ່ເດຊິລິດ ເຮັດໃຫ້ສະໝອງຂາດອົກຊີເຈນໄດ້ ແລະ ຖ້າເຮັດ MRI ຈະເຫັນວ່າສະໝອງມັນຂາດອົກຊີເຈນໃນບາງສ່ວນເນາະ ກະເປັນຄ້າຍໆຄືສະໂຕກເລີຍ. ແລະ ມາເບິ່ງກັນພາວະຂອງນ້ຳຕານຕົກເນາະ ດຽວຈະມີອາການຫຍັງນັ້ນ ດຽວໝໍຈະລຽງໃຫ້ຕາມລຳດັບ ຕັ້ງແຕ່ປານກາງຮອດຮຸນແຮງເລີຍແລ້ວກັນເນາະ. ຖ້ານ້ຳຕານຕ່ຳກວ່າ 70 ມິລລີກຣາມຕໍ່ເດຊິລິດ ຈະມີອາການຫົວໃຈສັ່ນ, ມືສັ່ນ, ເຫື່ອແຕກເນາະ ແລະ ນ້ຳຕານຕ່ຳກວ່າ 60 ມິລລີກຣາມຕໍ່ເດຊິລິດ ຕອນນັ້ນຈະມີອາການເລີ່ມວິນຫົວ, ມຶນໆ ງົງໆ ເນາະ ກໍຄືລາຍຕາ ຄືເຮົາມັກເວົ້າກັນວ່າວິນຫົວລາຍຕາ ນ້ຳຕານຕົກ ອັນນີ້ແຫຼະເນາະ ມີອາການວິນຫົວລາຍຕາ ເຫັນພາບຊ້ອນເນາະ ກໍຄືບົ່ງບອກໄດ້ວ່າສະໝອງຂອງເຮົາຂາດນ້ຳຕານກລູໂຄສແລ້ວ. ຖ້ານ້ຳຕານຕ່ຳກວ່າ 50 ມິລລີກຣາມຕໍ່ເດຊິລິດ ຕອນນັ້ນຈະມີອາການຍ່າງເຊ, ເວົ້າສັບສົນເນາະ ຄ້າຍໆຄືຄົນເມົາເນາະ. ອາການຂອງຕົວນີ້ຄືບົ່ງບອກໄດ້ວ່າສະໝອງຂອງເຮົາກຳລັງຂາດພະລັງງານນັ້ນເອງ. ແລະ ຖ້ານ້ຳຕານຕ່ຳກວ່າ 40 ມິລລີກຣາມຕໍ່ເດຊິລິດ ຕອນນັ້ນຄົນເຈັບຈະມີພາວະເບິດສະຕິ, ຊັກ, ອາການສຸກເສີນ ຕ້ອງນຳເຂົ້າໄປສຸກເສີນເດີ ແລະ ອາການຕົວນີ້ມັນຈະຄ້າຍໆຄືກັບສະໂຕກເລີຍ. ຂັ້ນຮຸນແຮງກໍຄືຖ້ານ້ຳຕານຕ່ຳກວ່າ 30 ມິລລີກຣາມຕໍ່ເດຊິລິດ ກໍຄືເປັນພາວະວິກິດເນາະ ກໍຄືຄົນເຈັບຈະມີອາການຢຸດຫາຍໃຈເນາະ ເຂົາຈະເອີ້ນວ່າສະໝອງບວມເນາະ ຫົວໃຈເຕັ້ນຜິດຈັງຫວະ ຄືເຂົ້າຂັ້ນວິກິດເນາະ ຄືໝໍຕ້ອງໄດ້ເຊີດຊູ ແລ້ວກໍເຖິງຂັ້ນຕ້ອງ ICU ແຫຼະ. ໃນກໍລະນີມີຄອບຄົວທີ່ເປັນເບົາຫວານເນາະ ບາງຄົນກໍອາດຈະມີເຄື່ອງແທກນ້ຳຕານເອງຢູ່ບ້ານເນາະ. ຖ້າໃນກໍລະນີທີ່ມີອາການແບບນັ້ນ ຄວນກວດ ກໍຄືກວດນ້ຳຕານປາຍມືນີ້ດ່ວນເລີຍເນາະ ເບິ່ງວ່ານ້ຳຕານມັນຕ່ຳເທົ່າໃດ. ແຕ່ວ່າຄັນກໍລະນີທີ່ຕ່ຳປະມານ 70 ຫຼືອາດຈະ 50 ຍັງພໍແກ້ໄຂໄດ້ເນາະ ກໍຄືມີວິທີການທີ່ອາດຈະກິນນ້ຳຫວານເນາະ ໃຫ້ເປັນນ້ຳໝາກໄມ້ ຫຼືເປັນນ້ຳເຮລູບອຍກໍໄດ້ ໃຫ້ກິນເຄິ່ງຈອກເນາະ. ຕອນນັ້ນກໍອາດຈະປະສົມນ້ຳ ຫຼືອາດຈະກິນພຽວໆກໍໄດ້ເນາະ ເພື່ອວ່າປ້ອງກັນພາວະນ້ຳຕານຕົກຫຼາຍກວ່ານີ້ ແລະ ຮຸນແຮງເນາະ. ຫຼັງຈາກນັ້ນກໍຈະມີການເຈາະນ້ຳຕານໃນປາຍນິ້ວມືຄືນອີກຄັ້ງໜຶ່ງ ຫຼັງຈາກທີ່ກິນນ້ຳຫວານໄປແລ້ວປະມານ 15 ນາທີ. ຖ້າເຮົາຖ້າໄປ 15 ນາທີເນາະ ນ້ຳຕານມັນຍັງບໍ່ຂຶ້ນ ຫຼືເຈາະປາຍນິ້ວມືແລ້ວຍັງບໍ່ຂຶ້ນຢູ່ ສາມາດໃຫ້ຊ້ຳໄດ້ອີກເນາະ ກໍສາມາດກິນນ້ຳຕານ 15 ກຣາມເນາະ ກໍຄືນ້ຳຫວານເຄິ່ງຈອກນັ້ນ ສາມາດກິນຕື່ມໃສ່ອີກ ກິນຊ້ຳໄດ້ອີກເນາະ. ຫຼັງຈາກນັ້ນສາມາດກິນອາຫານມື້ຫຼັກ ຫຼືວ່າສາມາດກິນຂະໜົມປັງໃສ່ໄດ້ອີກ ເພື່ອປ້ອງກັນພາວະນ້ຳຕານຕົກຊ້ຳອີກເທື່ອໜຶ່ງ. ແຕ່ໃນກໍລະນີທີ່ຄົນເຈັບຕອນນັ້ນທີ່ນ້ຳຕານຕົກແລ້ວເບິດສະຕິໄປແລ້ວ ຄືບໍ່ຄວນຈະປ້ອນອີ່ຫຍັງທາງປາກອີກເລີຍເນາະ ເພາະວ່າມັນຈະໄປອຸດກັ້ນທາງເດີນຫາຍໃຈຂອງຄົນເຈັບ. ຖ້າວ່າເບິດສະຕິແລ້ວ ຄືຮີບສົ່ງໄປໂຮງໝໍໃນທັນທີ ເພື່ອໃຫ້ໝໍສຸກເສີນເພິ່ນໄດ້ແກ້ໄຂພາວະນ້ຳຕານຕ່ຳ ເພິ່ນຈະສີດ ກລູໂຄສເຂົ້າໄປໃນເສັ້ນເລືອດໃຫ້ເລີຍ. ຖ້າສຳລັບທ່ານໃດເຫັນວ່າຄລິບນີ້ມີປະໂຫຍດ ຢ່າລືມກົດໃຈ, ກົດຕິດຕາມ, ກົດແຊຄລິບນີ້ ແລະ ສົ່ງໄປໃຫ້ຄົນທີ່ທ່ານຮັກ ແລະ ຢ່າລືມວ່າ ໃຜທີ່ເປັນເບົາຫວານ ຫຼື ຄອບຄົວທ່ານໃດທີ່ມີພາວະເປັນເບົາຫວານຢູ່ແລ້ວເນາະ ກໍຄືຕ້ອງໄດ້ໝັ່ນດູແລ ແລະ ກວດສຸຂະພາບປະຈຳ. ຫຼັກໆກໍຄືຕ້ອງໄດ້ມີເຄື່ອງກວດປາຍນິ້ວມືເນາະ ແລະ ໄດ້ກວດນ້ຳຕານສະສົມທຸກໆ 3 ເດືອນ 6 ເດືອນຕາມໝໍນັດ ເພື່ອວ່າຈະໄດ້ປັບລົດຢາເບົາຫວານ ຫຼື ອາດຈະຢຸດເບົາຫວານຖ້າວ່າປົກກະຕິດີແລ້ວ.